ໃໝ່ ຫວຽດນາມອອນລີ. ໄປເລາະຕໍ່ ເລາະກິນບາດນີ້ ເລາະກິນກ່ອນ ແລ້ວກໍຈະໄປ. ເຊົ້ານີ້ເຮົາຈະໄປກິນຊອຍເອັນ ອາຫານເຊົ້າຂຶ້ນຊື່ຂອງຮ່າໂນ້ຍ. ໜ້າຕາຈະເປັນປະມານນີ້. ໂດຍເຮົາຈະໄປດ້ວຍລົດແກັບໄບ. ພໍໄດ້ເຂົ້າມາຮ້ານກໍໄດ້ກິນອາຫານຫອມໆ ເອີຍ ມີໜ້າໃຫ້ເລືອກຫຼາກຫຼາຍ ບໍ່ວ່າຈະເປັນໝູ ເຫັດ ເປັດ ໄກ່ ແລະ ລາຄາເລີ່ມຕົ້ນທີ່ 35,000 ດົງເທົ່ານັ້ນ. ເຮັດສຽງເອງ. ຫ້າມພາດເລີຍ ຄົນຈະ ອີກຮ້ານໜຶ່ງທີ່ຂຶ້ນຊື່ບໍ່ແພ້ກັນ ແລະ ຂໍບອກວ່າຫ້າມພາດເລີຍແທ້ໆ ກໍຄືຮ້ານເອກຄອຟຟີ ກາເຟໃສ່ໄຂ່ໃນຕຳນານ ທີ່ເຂົາບອກວ່າລົດຊາດໂຄດແຊບ. ຍອມ ຄົນຫຼາຍເກີນ ມາບໍ່ຂາດສາຍເລີຍ. ອອກມາກິນນອກກໍໄດ້. ຟອງໄຂ່ຂຸ້ນໆ ນຸ້ມລະລາຍທົ່ວປາກເລີຍ. ສະຖານທີ່ຕໍ່ໄປທີ່ເຮົາຈະໄປກໍຄືວັດອາຮາມເສົາດຽວ ແລະ ສຸສານໂຮຈິມິນ. ບັນຍາກາດຕອນຄ່ຳວັນເຄົາດາວ. ເບຍສົດຈອກ 5,000 ດົງ ຖືກໃຈຝຣັ່ງຄັກ ລອງມາແລ້ວ. ສາມ ສອງ ໜຶ່ງ Happy New Year. ໂອ້ຍ. ໄປບຽດນຳເຂົ້າມາຮຽບຮ້ອຍ. ຫາກະຫົວຜັກຕອກ ເອົາມາຈືນເຂົ້າຕົ້ມໄດ້ເດ້. ມື້ສຸດທ້າຍແລ້ວ ດຽວນີ້ເຮົາຈະໄປກິນເຂົ້າຈີ່ຫວຽດ ເຮົາຈະໄປກິນບັນໝີ່ ເຂົ້າຈີ່ຫວຽດ ຮ້ານດັງ. ໃສ່ວ່າມັນຫຼົງທາງແລ້ວບໍ່? ເອີເດ້ ໃຊ່ລະ. ຮ້ານນີ້ຕິດທັອບໃນ TripAdvisor ຄົນຕ່າງປະເທດລຽນຄິວຫຼາຍໆ. ເຂົ້າຈີ່ປາເຕ້ໃສ່ຊີສ ເສີບພ້ອມກາເຟຫວຽດນາມຫອມໆ. ຕໍ່ໄປເຮົາຈະໄປວັດເຊີນກວັກ ທີ່ມີເຈດີສູງ 11 ແມັດ ເອີຍ 15 ແມັດ 11 ຊັ້ນ. ໃຫ້ເຕົາຖືກຂັງ ປ່ອຍເຕົາແດ່. ໄປທີ່ຕໍ່ໄປກັນເລີຍ. ວັດວັນມຽວ ຫຼື ວິຫານວັນນະກຳ ຖືວ່າເປັນມະຫາວິທະຍາໄລແຫ່ງແລກຂອງຫວຽດນາມຕັ້ງແຕ່ອະດີດມາ. ທ່ຽວເມື່ອຍແລ້ວກໍມານັ່ງຄາເຟກ່ອນ. ຊົງຄາເຟມີຫຼາຍສາຂາ. ເປັນອີກຄາເຟທີ່ໄດ້ຮັບຄວາມນິຍົມໃນຮ່າໂນ້ຍເລີຍ. ກາເຟຫວຽດນາມ. ກັບມາຊື້ເຂົ້າຈີ່ເພີ່ມ ຊື້ໄປກິນບ້ານ 10 ກ້ອນ.